ມາບາດນີ້ພີ່ນ້ອງເອີຍ ຮອດຂັ້ນຕອນຫວ່ານເຂົ້າບາດນີ້. ກາບທັກທາຍສະບາຍດີ ແລະ ສະຫວັດດີອີກເທື່ອເດີເນາະ ປ້າລຸງເບິດຄູ່ທຸກຄົນ. ມາພົບມາພໍ້ກັບຊ່ອງແມ່ນ້ອງວິ ນ້ອງວິວຄືເກົ່າພີ່ນ້ອງເອີຍ. ຄລິບນີ້ກະໃຫ້ບ່າວວຽງເພິ່ນຫວ່ານເຂົ້າ ລົງມາທາງທົ່ງໄຮ່ທົ່ງນາພີ້ແລ້ວບາດນີ້ເນາະ ພີ່ນ້ອງເນາະ. ແລ້ວໄຮ່ໜຶ່ງແລ້ວ ກະທາງລຸ່ມພຸ້ນກະຍັງອີກສາມໄຮ່ ໄຮ່ໃຫຍ່ພີ່ນ້ອງເອີຍ ທາງລຸ່ມພຸ້ນ. ເຮັດມື້ດຽວກໍຄືຊິບໍ່ແລ້ວ ອີກສອງມື້ພຸ້ນບໍ່ຈັກ ທາງລຸ່ມພຸ້ນ. ເຮົາວ່າຊິຫວ່ານແດ່ ລຳແດ່ ທາງເທິງພຸ້ນກໍສາມໄຮ່ ເຮົາກໍຊິລຳ ເຮັດນາລຳທາງເທິງພຸ້ນ. ມັນເປັນນາເກົ່າເນາະພີ່ນ້ອງ ທາງລຸ່ມພີ້ ເຮົາຫຼຸດປີນີ້ ຫຼຸດປີນີ້ແດ່ ກໍເລີຍວ່າຫວ່ານເບິ່ງ ມັນແບບນາໂລມແດ່ພີ່ນ້ອງເອີຍ. ເມື່ອກີ້ນີ້ແມ່ນ້ອງວິໄຖກໍປາເທີໂລມ ໂລມແລ້ວ ບາດນີ້ເພື່ອຮອດຍາມນັ້ນແຫຼະ ເຮົາຢ້ານລົດໄຖເຮົາລົງບໍ່ໄດ້ແດ່ ກໍເລີຍຕ້ອງຫວ່ານ. ຈັກຈັ່ງໃດ ຖ້ານ້ຳກໍຍັງບໍ່ທັນໄດ້ບົກຢູ່ປ້າລຸງເອີຍ. ນ້ຳກະ ຊ່ຳວ່າມັນອັ່ງຫຼາຍມື້ ຫຼືວ່າຝົນຕົກລົງມາຕື່ມນີ້ກະຍັງສ່ຽງຢູ່ເດ້ພີ່ນ້ອງເອີຍ ຍັງສ່ຽງຢູ່ເນາະ. ເຮົາກະຫວ່ານລອງເບິ່ງນີ້ແຫຼະ. ແມ່ນ້ອງວິບໍ່ໄດ້ເປັນຄົນຫວ່ານພີ່ນ້ອງ ນັບຕັ້ງແຕ່ກ້າ ຕັ້ງແຕ່ເຂົ້າກໍແມ່ນທາງບ່າວວຽງເພິ່ນຈັດການເລີຍ ສ່ວນແມ່ນ້ອງວິຈະເປັນຄົນດູແລເນາະ. ບ່າວວຽງລາວຊິມາຫວ່ານໃຫ້ ຊິມາຫວ່ານໃຫ້ ແລ້ວກະແມ່ນ້ອງວິກໍຊິເປັນຄົນດູແລ ຄອຍເບິ່ງໃສ່ຜຸຍຄົວຫຍ້າຄົວຕອງຫັ້ນແຫຼະພີ່ນ້ອງເອີຍ. ເບິ່ງທາງເພິ່ນຫວ່ານທາງພຸ້ນເນາະ. ເຂົ້າແມ່ນ້ອງວິອອກມາປູກມື້ນັ້ນກໍອອກແລ້ວພີ່ນ້ອງເອີຍນະ ຈຸກໆຢູ່. ປູກແລ້ວ ລົງມາປູກແລ້ວກໍພໍດີຝົນຫ້ວຍລົງມາໃສ່ພໍດີເລີຍ ກໍດີອອກມາງາມ ກຳລັງອອກ ກຳລັງອອກເປັນກໍເປັນກໍຢູ່ ເປັນກໍເປັນກໍ ຄືເພິ່ນນຳເຂົ້າໄຮ່ນີ້ແຫຼະ. ຄັກເນາະວຽງເນາະ ຄັກ ອັນຂ້ອຍເຮັດອັນຄັນນານີ້ ຍ້ອງນະແມ່. ຄັກໄປ ບໍ່ຄັກກໍຫາຍໂລດ ອອກມາເຮັດເດ້ ຮ້ອນກໍຮ້ອນ ຮ້ອນແດດຊ້ຳ ສອງສາມມື້ພຸ້ນເດ້ນີ້ນະ ອອກມາເຮັດອັນນຳຄັນນານີ້ກະ ເພື່ອຊິແລ້ວ. ປູກໃສ່ແລ້ວກໍຝົນຕົກຮຳລົງມາໃສ່ກໍອອກ ພໍດີເຮັດໃຫ້ຄັນນາແໜ້ນເລີຍ. ທາງກ້າ ເລື່ອງຫວ່ານກ້າຫວ່ານເຂົ້ານີ້ ຫວ່ານຜຸຍນີ້ແມ່ນຍົກໃຫ້ທາງບ່າວວຽງເລີຍພີ່ນ້ອງເອີຍ. ເພາະວ່າເພິ່ນບໍ່ກ້າວາງມືໃຫ້ແມ່ນ້ອງວິເຮັດ ເພິ່ນວ່າຊ່ຳວ່າຫວ່ານແບບຊີ້ໃຫ້ແມ່ນ້ອງວິເຮັດນັ້ນ ຢ້ານໄດ້ຫຼົກໄປລຳລະວ່າ ມັນຊິຖີ່ ຢ້ານມັນຖີ່ໂພດ. ເພິ່ນເລີຍບໍ່ໄດ້ອັນວາງມືໃຫ້ ລົງມືເອງເລີຍ. ບໍ່ເຊື່ອ ບໍ່ເຊື່ອສີມື ຍັງປ່ອຍວາງບໍ່ໄດ້ຕິ. ປາດຕະເນາະ ສັ່ນເດ້ ເນຍ ເພິ່ນກໍເຮັດຫ່າງໆໄປ ຫາກກະ ໃຫ້ໄຖລົດບໍ່? ຖ້າຊິແອບໄປໄຖລົດ ບໍ່ ຂ້ອຍກໍບອກຢູ່ວ່າຊ່ຳຢູ່ຜູ້ດຽວນະບໍ່ເຮັດ ຕັ້ງແຕ່ລົດຄາເອົາຂຶ້ນບໍ່ເປັນເດ້. ແບບວ່າພໍໄຖໄດ້ຢູ່ເນາະ ແຕ່ວ່າຕິດນີ້ກະຍັງຊິບໍ່ຢາກກ້າຕິດແດ່ ຢ້ານແຂ້ວຫຼົ່ນ ເພາະວ່າມັນມີ ພີ່ນ້ອງເອີຍ ມັນມີຄົນນຳບ້ານນີ້ເນາະ ໄດ້ແກ່ງລົດໄຖນາ ລົດແຂ້ວອອກສອງເດັ່ມ ລົດບໍ່ກ້າ ບັດນີ້ບໍ່ກ້າສ່ຽງ ຢ້ານແຂ້ວອອກແຫຼະ ຍາກເດ້ ໄດ້ຢ້ານເລີຍ. ຊ່ຳວ່າບໍ່ມີປະຫວັດກໍບໍ່ຈັກຊິຕິດເປັນຢູ່ບໍ່ຈັກ ອັນນີ້ມີປະຫວັດແລ້ວບໍ່ກ້າເຮັດ ບັດນີ້ຢ້ານ ກັບຍັງບໍ່ກ້າຂັບລົດຂຶ້ນຄັນນາແດ່ ອັນຂັບຂຶ້ນຄັນນານີ້ກໍຍັງບໍ່ກ້າ ຢ້ານລົດປີ້ນ. ອັນທີ່ຈິງມັນກໍບໍ່ປີ້ນດອກເນາະເຮີ້ຍ ມັນມີສອງຂາຢູ່ເນາະ ຖ້າມັນໄດ້ລອງເບິ່ງ ເຮີ້ຍ ລອງເບິ່ງເນາະ ວ່າເຮົາລຳກັບຫວ່ານນີ້ໂຕໃດຊິໄດ້ສ່ຳໃດເນາະ. ສູງສຸດນີ້ເຮົາໄດ້ຢູ່ 90 ສອບ ພີ່ນ້ອງເອີຍ ຮອດບໍ່? ສູງສຸດເນາະ ສູງສຸດອີ່ຫຼີ ເປັນບາງປີ ປີກາຍນີ້ເຮົາໄດ້ 70-80 ບາງປີແລກໆ ຕະກີ້ນັ້ນຮອດຢູ່ 90 ສອບ. ສົງໄສປີນັ້ນຊິງາມກວ່າໝູ່ ຕາມເບິ່ງນີ້ ປີ ບໍ່ແມ່ນປີເຮົາຫຼຸດນາປີແລກບໍ່ຈັກເນາະເຮີ້ຍ ເຮົາຫຼຸດນາປີແລກທາງເທິງພຸ້ນ ແຕ່ບັດນີ້ເຮົາຊິມາອັນ ມາຫວ່ານເບິ່ງບັດນີ້ ກັບດຳວ່າມັນຊິດຸດດື່ນກັນສ່ຳໃດ ໄດ້ໜ້ອຍໄດ້ຫຼາຍເນາະ ຈັກຊິເຮັດໃຫ້ເຮົາຫຍ້ຳ ຫຼືຊິເຮັດໃຫ້ເຮົາຖອຍຫຍັງວະ ຕ້ອງຕິດຕາມລຸ້ນໆກັນໄປເລື້ອຍໆ. ຍັງເລີຍ ມານັ່ງ ລູກຫຼານນັ່ງໃຫ້ກຳລັງໃຈນະພຸ້ນ ເປັນກຳລັງໃຈໃຫ້ແລ້ວພຸ້ນ. ທາງໜ້າກໍຕົກຂີ້ຕົມຂີ້ໂພງ ຫຼານກໍມາຊ່ອຍແດ່ ເມື່ອກີ້ນີ້ກໍ ໂອ້ຍ ສຳຫຼານບໍ່ມາຊ່ອຍກໍຍັງບໍ່ແລ້ວຈັກ. ໄຖໃກ້ຄັນກໍດອກເຮີ້ຍ ເຮີ້ຍ ທາງນັ້ນກະ ມັນກໍໂຍດລົງເບິດ. ພໍແລ້ວ ຈັ່ງວ່າເຈົ້າໄຖໃກ້ຄັນແທ້. ທາງແດນພີ້ກໍໄຖໃກ້ກໍດອກ ເຂົາວ່າຊິຈົ່ງໄວ້. ທາງແດນກໍບໍ່ຕ້ອງໄຖໃກ້ປານໃດວ່າ ມັນນາ ຄັນນາໃໝ່ນະ ຄັນນາໃໝ່ແລ້ວຢ້ານມັນເຈີນລົງ. ຫົວຫຍ້າ ເປັນແນວໃດ ເຫັນໄໝ ຊິໜ້ອຍຊິວ່າຄົນຫວ່ານຄືຫົວໄປໄດ້ລ້ານນາ ບໍ່ໄດ້ຫາ. ເອົາດີໆເດີ ແຕ່ວ່າຊາລາວຫວ່ານກ້ານີ້ ວ່າຍ້ອງລາວຢູ່ ຊາລາວຫວ່ານກ້ານີ້ ພອຍກ້າລາວຫວ່ານນະ ຍ້ອງລາວກໍ ລາວລົກກ້າ ລາວຫວ່ານນີ້ກ້າ ລາວລົກພອຍເດ້. ທາງນີ້ເຈົ້າຊິມາລຳອີກຢູ່ບໍ່? ນີ້ແຖວນີ້ຄືບໍ່ມີມິດເຂົາຊະ. ໂອ້ ໃຜຊິມາຢຽບຄືຊິລົງ. ເອົາ ມັນແນມບໍ່ເຫັນເນາະນະ ແນມບໍ່ເຫັນມິດເຂົາ. ບໍ່ມີອີ່ຫຼີໃດ ບໍ່ມີອີ່ຫຼີໃດ. ເອີ ຢືນຢູ່ນີ້ແຫຼະ ເພິ່ນວ່າ ມາລຳແຈະໆນະ ເພາະວ່າເຂົ້າເຮົາກໍບໍ່ໄດ້ແບບວ່າ ບໍ່ໄດ້ເຂົ້າ ບໍ່ໄດ້ພັດຫັ້ນນະ ມັນເລີຍມີແບບເຂົ້າດີບເຂົ້າຫຍັງແດ່ ວ່າເຂົ້າປູກກໍບໍ່ແມ່ນເຂົ້າປູກ ພີ່ນ້ອງເອີຍ ເຂົ້າອັນໝູ່ເຂົ້າປ້າລາວອັນໂຕ່ງໄວ້ກິນນຳເຮືອນຫັ້ນແຫຼະ ແລ້ວບັດນີ້ຫາເຂົ້າປູກບໍ່ມີ ເລີຍໄປເອົານຳລາວ. ຊິອັນໃດເພາະ ຄືບໍ່ເຫັນ ຫວ່ານໃສ່ຢູ່ນີ້ນະ ນີ້ນະ ອ້າວ ມັນ ຕົກລົງເຫີບມັນນີ້ ບໍ່ ຕີບໍ່ໄດ້ ບໍ່ໂພດດອກ ເຜື່ອ ເຜື່ອ ເຜື່ອໄວ້ ເຂົ້າເຮົາມັນແບບວ່າ ມັນບໍ່ແມ່ນເຂົ້າອັນເຮົາຄັດເອົາໂດຍຕົງແດ່ ມັນເປັນເຂົ້າແບບເຂົາເຈົ້າຕົງເອົາໄວ້ກິນ. ຖາມວ່າມີເຂົ້າກາງບໍ່ ວ່າກໍເລີຍອັນ ລາວວ່າມີ ກໍມີແຕ່ອັນລາວໄວ້ສີກິນ ແຕ່ບໍ່ແມ່ນເຂົ້າປູກ ແບບວ່າເຮົາເອົາເຂົ້າປູກນັ້ນ ເຮົາຊິເລືອກຄັດເອົາໂດຍສະເພາະເນາະພີ່ນ້ອງ. ອັນນີ້ກໍອາດຊິມີປົນມີຫຍັງແດ່ຫັ້ນແຫຼະ ແຕ່ກະວ່າຊິເອົາເຂົ້າລໍຫວ່ານ ພັດຢ້ານມັນອອກງ່າຍ ຖ້າມັນອອກງ່າຍນີ້ຄືນັ້ນນີ້ ນີ້ມັນອອກມາງ່າຍຫຼາຍ ແລ້ວມັນເສຍຫາຍຫຼາຍ ຖ້າມັນອອກງ່າຍນະ ຈັກຟ້າຈັກຝົນແດ່ ຈັກນົກຈັກໜູ ມັນຍາກແດ່. ທາງນ້ຳນັ້ນ ນັ້ນເລີຍບໍ່? ຊິຫວ່ານເນັ້ນໆບໍ່ທາງນ້ຳ? ຫວ່ານທຳມະດາຫັ້ນແຫຼະເນາະ ກະຫວ່ານຖີ່ຫຼາຍກະມັນຄືກ້າໄດ້ຕິ ບໍ່ຄືດອກ ຫວ່ານເຜື່ອໆໄວ້ ມັນຢ້ານ ຫາກຄັນວ່າຝົນບໍ່ຕົກກະມື້ອື່ນກະບົກແຫຼະເນາະເອີຍ. ມື້ອື່ນນີ້ບົກອັນນີ້ ເມື່ອກີ້ນີ້ຫຼັງຫຶ້ງຫຶ້ງຢູ່ເມື່ອກີ້ນີ້ ຈະໃຫ້ເຂົາອອກໄວຕິ ບໍ່ຄັກປານໃດເດ້ເຮີ້ຍ ບໍ່ຄັກປານໃດເດ້ນະ ຍັງນ້ຳແປະໆຢູ່. ງົວຄວາຍກໍຍັງບໍ່ທັນໄດ້ຜູກພີ່ນ້ອງເອີຍ ທັນໄດ້ຮອດ ເພິ່ນທັນໄດ້ປະກາດເນາະ ເຖົ້ານາຍບ້ານເພິ່ນປະກາດໃຫ້ຜູກໃຫ້ຂັງພຸ້ນແຫຼະ ຈັ່ງຊິໄດ້ຜູກ ເພາະວ່າດຽວນີ້ກໍຍັງເດືອນ 6 ຢູ່ ໜ້າຊິເບິດເດືອນນີ້ ເພິ່ນຊິສັ່ງໃຫ້ຜູກງົວຜູກຄວາຍ ເຮົາກໍຕ້ອງຄອຍເບິ່ງເອົາສາກ່ອນ ຕ້ອງຄອຍອອກມາຈອບມາໄລ່ເອົາ ສາມໝູ່ຜູກໝູ່ຂັງໝູ່ຈັບໄວ້ສາກ່ອນ ຈັ່ງມັນກະພໍດີແຫຼະ ເຂົ້າເຮົາອອກກະໝູ່ກະຜູກແຫຼະ ງົວຄວາຍກະເນາະພີ່ນ້ອງ ເຮົາຕ້ອງຄອຍເບິ່ງເອົານີ້ແຫຼະ ບໍ່ທັນຮອດຍາມຜູກເດ້ ຈັກຊິບອກເຂົາເຈົ້າກະບໍ່ທັນຮອດຍາມ ມີແຕ່ເຮົາໄດ້ຮັກສາເອົາເອງ. ລາວເຮັດລະ ປານກ້າເລີຍພໍ່ເອີຍ ຖ້າເບິ່ງ ຖ້າເບິ່ງ ເຊື່ອໃຈ ເຊື່ອໃຈ ບໍ່ຂວາງດອກ ບໍ່ຂັດຂວາງດອກ ປ່ອຍແລ້ວເລື່ອງ ເລື່ອງຫວ່ານເຂົ້າຫວ່ານກ້ານີ້ແມ່ນ້ອງວິຍອມບ່າວວຽງນະພີ່ນ້ອງເອີຍ ຍອມ ສູ້ບໍ່ໄຫວ ບໍ່ສ່ຳລາວ ລາວຫວ່ານງາມ. ລອງຫວ່ານເບິ່ງແດ່ປີນະ ທັງຖີ່ທັງຫຍາບ ເລີຍບໍ່ຫວ່ານອີກເລີຍ. ທາງນັ້ນກໍອອກ ທາງນັ້ນກໍຕຽມໄປທາງພຸ້ນ ບໍ່ເຫິງດອກທາງນັ້ນກະ. ລາວຕົກກ້າດອກລາວ. ເອີ ລາວຕົກກ້າໄດ້ວ່າລາວກໍບໍ່ເຫິງແລ້ວ. ຄັນນາກະຄັນນາໃໝ່ ເຍື່ອຍໄປທົ່ວທີບພຸ້ນ. ລອບນີ້ແລ້ວເລີຍເດ້ບັດ. ພໍດີ ພໍດີຢ່າງໜຶ່ງບໍ່? ຢ່າງເຄິ່ງເອົາລົງມາ. ຢ່າງເຄິ່ງບໍ່? ໄຮ່ນີ້ ມັນຊິໃຫຍ່ກວ່າໄຮ່ ຢ່າງເຄິ່ງພີ່ນ້ອງເອີຍ ໄຮ່ລຸ່ມນະຢ່າງໜຶ່ງພໍດີເນາະ. ຢ່າງເຄິ່ງກະຊິຍັງເຫຼືອອີກຢູ່ຈັກ. ເຫຼືອຢູ່. ເອີ ເບິດຫຼາຍມັນຊິດີ. ນີ້ຄືບໍ່ມີມິດເຂົ້າ. ເອີຍ ນີ້ມັນບໍ່ມີອີ່ຫຼີ. ເອີ ສໍ້ລາວຫຼາຍ ລາວຊິຮ້າຍເດ້ເນາະ. ສໍ້ລາວຫຼາຍ ຫຍັງລະບາດນີ້ ມານັ່ງຄອດຄັນນາກັນຢູ່ບາດນີ້. ໂອ້ຍ ເບິດຄົນລະໝາ ເບິດໝາລະຄົນບາດນີ້. ຄາດເປັນບໍ່? ຫັ້ນ ປີນີ້ມາເຮັດນານຳກັນເດີ ຄິນເດີ ມາຄາດມາໄຖໃຫ້ເດີປີນີ້ເດີ. ຮະ ໜ້າກະເພິ່ນໄປວຽກເພິ່ນແດ່ ໜ້າກະຊິເອົານຳຈັກຊອບ ເວົ້າແລ້ວກະປັນກັນ ປັນກັນເນາະ. ສາວບໍ່ໄດ້ລຳຫຼາຍນະ ລຳສີ່ໄຮ່ໜຶ່ງ ລຳສາມໄຮ່ໜຶ່ງ ໄຮ່ລະສາມມື້ໜຶ່ງ ໄຮ່ໜຶ່ງກະ ສາມໄຮ່ ໄຮ່ລະສາມມື້ ສາມມື້ກະຈັກຊິແລ້ວບໍ່ແລ້ວແລ້ວເນາະ. ໄຮ່ບັກໃຫຍ່ພີ່ນ້ອງເອີຍ ໂອ້ ປະມານໄຮ່ລະ 300 ມັດກ້າ. ໂອ້ ລຳໄດ້ມື້ລະ 100 ມັດກ້າ ກໍຖືວ່າເກັ່ງແດ່ເນາະ. ບໍ່ເກັ່ງປານນັ້ນດອກ ລຳໄດ້ມື້ລະສີ່ຫ້າມັດກ້ານີ້ 40-50 ມັດກ້ານີ້ກໍຖືວ່າເກັ່ງແລ້ວ. ແຖມບ່າວວຽງເພິ່ນກໍບໍ່ໄດ້ຄ່ອຍຢູ່ແດ່ ບາງທີເພິ່ນກໍລົງມາຄາດມາໄຖໃຫ້ ແລ້ວເພິ່ນກໍອອກໄປຫາຖ່າຍຄລິບຂ້າງນອກເນາະພີ່ນ້ອງ. ເຮົາກໍຫາຖ່າຍຄລິບນຳແດ່ ພໍໄດ້ມີລາຍໄດ້ມາຊື້ຫັ້ນຊື້ນີ້ໃນຄອບໃນຄົວຫັ້ນແຫຼະ. ສ່ຳວ່າຢູ່ນຳກັນເບິດກະ ມັນບໍ່ມີຫຍັງ ເຮັດນາຢ່າງດຽວມັນກະບໍ່ກຸ້ມ. ແບ່ງເຮັດວຽກທາງເຮືອນແດ່ ແລ້ວກະແລ່ນອອກໄປຫາເຮັດວຽກທາງນອກນຳແດ່ ມື້ອອກມື້ບໍ່. ໃສ່ຮູກາງໜ້າວະ ລາວເປັນຢູ່ນະ ຄັນນາບໍ່ໄດ້ຢູ່ເດ້ພີ່ນ້ອງເອີຍ. ເວລາຝົນຕົກແລ້ວກະມັນກະຊິເຍື່ອຍລົງມາເລີຍ ບໍ່ຢູ່. ມັນແບບ ຊິວ່າແນວໃດເນາະ ດິນຊາຍເຮ ກະແນວນີ້ແຫຼະ ຢຽບແລ້ວກະແຮ່ງເຍື່ອຍລົງ ບີໄປເປັນເຟືອງໂລດ. ປີໜ້ານີ້ກ່ອນເດີ ປີໜ້ານີ້ ໂອ້ ປີໜ້ານີ້ໝໍກອນນີ້ຮຽນແຕ່ຕ້ອນ ຕ້ອນໄດ້ໝໍກອນນີ້. ປີນີ້ອ້າຍຄີນເດ້ ປີນີ້ ປີນີ້ອ້າຍຄີນ ປີໜ້າອ້າຍກອນ ຈັດການໂລດ. ຊິໄດ້ມີລູກຊາຍ ນ້ອງວິກະ ສ່ຳວ່າເປັນຜູ້ຊາຍກະຮຽນໄດ້ແລ້ວເດ້ຫະ 10 ປີເດ້. ແຕ່ວ່າເປັນຜູ້ຍິງກະຍັງເຮັດຫຍັງຍັງບໍ່ເປັນ ແຕ່ໜຶ້ງເຂົ້າໜຶ້ງນ້ຳຊື່ໆແຫຼະ. ຖ້າຜູ້ຊາຍນີ້ 10 ກວ່າປີນີ້ກະຖືວ່າຫັດຈັບລົດໄຖນາໄດ້ແລ້ວ. ຖ້າມີລູກຊາຍກະສຳບາຍໄວ. ອ້າຍກະ 14 ປີກະຍັງໄຖນາເປັນນັ້ນເດ້ ອ້າຍຄີນນີ້ 14 ປີພໍສຳບາຍແລ້ວ. ປີໜ້ານີ້ກະຫາລູກໃພ້ໃຫ້ແລ້ວ ປີໜ້ານີ້. ເນາະ ອ້າຍກອນນີ້ວ່າເດ້ ເປັນລົດໄຖແລ້ວຊິເອົາເມຍໂລດ ອ້າຍກອນນີ້ ຮະ. ບໍ່ແມ່ນບໍ່? ບໍ່ແມ່ນແດ່ເຮີ້ຍ ເຮັດນາຊ່ອຍແມ່ຊ່ອຍພໍ່ກ່ອນນະ ຈັ່ງເອົາຫຼອກເມຍນະ. ອ້າຍກີນກໍນັ່ງຂີ້ດິນເຕັມເບິດກົ້ນນະ. ມີກະດຸດວະ. ລົດໄຖເຮົາກໍຖືວ່າສູ້ທົນຂະໜາດເນາະ ບໍ່ແມ່ນຈັກປີເດ້ພໍ່ 4-5 ປີແລ້ວບໍ່? ໄຖແລ້ວບໍ່? ລົດໄຖນະ ຊື້ແຕ່ປີນ້ອງວິວຍັງບໍ່ທັນເກີດເດ້ເນາະ. ແມ່ນ. ນ້ອງວິວກໍ 4 ປີເດ້ 5-6 ປີເດ້ ແຕ່ວ່າເຮົາບໍ່ໄດ້ຄ່ອຍ ເຮົາມີແຕ່ໃຊ້ແຕ່ໄຖນາກັບອັນຂົນເຂົ້າຊື່ ເຮົາບໍ່ໄດ້ແບບໃຊ້ງານມັນຕະຫຼອດ ທັງນັ້ນ ມັນໂລມ ມັນໂລມ ມັນເມື່ອຍ. ແມ່ນຢູ່ ພູດບໍ່ລົງເອີດໃຫ້ແຫ້ງໆຢູ່. ໝາກມ່ວງມີໄດ໋ ຄືບໍ່ລົງໄປຕ່ອຍໝາກມ່ວງ? ຂາດຖົມເລີຍ ແຕ່ວ່າບາງຄົນເພິ່ນກະຊິຫວ່ານກ່ອນເນາະພີ່ນ້ອງ ຄືສູດລຸງໃຫຍ່ເພິ່ນຊິຫວ່ານກ່ອນ ຫວ່ານເຂົ້າກ່ອນແລ້ວຈັ່ງໄຖ ໄຖກົບ. ອັນນີ້ວ່າເຮົາກໍເລີຍມາລອງເຮັດສູດນີ້ເຮົານະ ເຮັດສູດອັນໄຖ ໄຖແລ້ວຫວ່ານ ຫວ່ານແລ້ວມາຄາດກົບ ກົບມິດເຂົ້າໄວ້ ເບິ່ງ ຟັງເບິ່ງວ່າມັນຊິໄດ້ຜົນແບບໃດ. ຖ້າມັນບໍ່ໄດ້ຜົນກະປີໜ້າປີໃນເຮົາກະຄ່ອຍປັບປຸງໃໝ່ເນາະພີ່ນ້ອງ. ດຽວເຮົາຈະລອງເຮັດສູດໃໝ່ເບິ່ງ ສູດຫວ່ານກ່ອນໄຖບໍ່ ຫຼືວ່າໄຖກ່ອນຈັ່ງຫວ່ານ. ຄອຍຕິດຕາມເບິ່ງຕອນຕໍ່ໄປເດີເນາະພີ່ນ້ອງເນາະ. ພີ່ນ້ອງເອີຍ ຄລິບນີ້ກໍຈະປະມານສ່ຳນີ້ແຫຼະເດີເນາະພີ່ນ້ອງເນາະ. ແມ່ນ້ອງວິກໍຊິຂໍຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ. ຝາກຕິດຕາມຄລິບແມ່ນ້ອງວິ ນ້ອງວິວແດ່ເດີເນາະພີ່ນ້ອງເນາະ. ຄລິບນີ້ກໍໄປແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີເບິດຄູ່ທຸກຄົນ. ຕໍ່ໄປກໍຊິອອກມາເຮັດຄລິບທັງໄຮ່ທັງນາພີ້ແຫຼະພີ່ນ້ອງເອີຍ. ໃຫ້ປ້າລຸງຄອຍເບິ່ງຄອຍຊົມ ຕິດຕາມຕອນຕໍ່ໄປເດີເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ ສະບາຍດີ ສະບາຍດີຄູ່ທຸກຄົນ. ງົວເພິ່ນກໍບໍ່ທັນໄດ້ຜູກພີ່ນ້ອງເອີຍ.